ມີການຊົມນຳກັນເດີ ຊາວບ້ານປະດຸກ ຍາດຕິພີ່ນ້ອງ ບ້ານໃກ້ບ້ານຄຽງ ບ້ານໃກ້ເຮືອນເຫຼືອເນາະ ການແຫ່ຂະບວນການຂອງເຜົ່າຂະມຸ ຂອງເຜົ່າມົ້ງ ຂອງເປັນເຈົ້າ ບຸນຄືເນາະ ຂອງຊາວບ້ານປະດຸກ ອັນນີ້ແຫຼະເພິ່ນວ່າເນາະ ປີໜຶ່ງມີເທື່ອດຽວເພິ່ນວ່າເນາະ ໂອ້ ວັນນີ້ກໍໄດ້ ຂະບວນການໃຫຍ່ຫຼວງທີ່ສຸດໃນໂອກາດນີ້ເພິ່ນວ່າເນາະ ມີນ້ອງແກ້ວນ້ອງສາວເນາະ ຜູ້ເຖົ້າຜູ້ແກ່ ຜູ້ບ່າວຜູ້ແຊວ ພໍ່ນ້ອງແມ່ຮ່າງ ຊາວບ້ານປະດຸກພ້ອມພຽງ ການແຫ່ຂະບວນການ ແລະ ມີການ ອັນນາ ເຈົ້າໜ້າທີ່ 12 ກອງ 14 ກອງຂະມຸເນາະ ໃນໂອກາດນີ້ ໂອ້ ເອົາ ເຂົ້າສຽງ ເຂົ້າສຽງ ເຊຍ ສຽງຊົມເດີ ເອົາ ເອົາ ຕິດຕາມຊົມຂະບວນແຫ່ ຂະບວນແຫ່ບຸນນ້ອງເປັນເຈົ້າແລະບຸນ ໂອ້ຍ ຂອງເຜົ່າຂະມຸເນາະ ຂອງຊາວບ້ານສົມບູນ ເຂົ້າສູ່ວົງເວທີໃນໂອກາດນີ້ເພິ່ນວ່າເນາະ ຕິດຕາມຊົມເດີບັນດາແຂກທ່ານຜູ້ມີກຽດ ຜູ້ທີ່ວ່າສະຫຼະມາຮ່ວມພິທີໃນມື້ນີ້ເນາະ ເອົາ ເຂົ້າສູ່ວົງເວທີ ເຂົ້າສູ່ວົງເວທີ ເຂົ້າສູ່ເວທີຂອງຊາວບ້ານສົມບູນ ບໍ່ລະຮີດລະຄອງ ບໍ່ລະຄອງໃຫ້ເຊົ່າ ຂອງເກົ່າຂອງເດີມເນາະ ເພິ່ນວ່າບໍ່ລະຮີດລະຄອງ ບໍ່ລະຄອງໃຫ້ເຊົ່າ ເປັນອັນນາຮີດເກົ່າຂອງເດີມຂອງເຜົ່າ ຊົນເຜົ່າມົ້ງ ຊົນເຜົ່າຂະມຸ ສອງຊົນເຜົ່າເຕົ້າໂຮມກັນ ຈັດສັນໃນໂອກາດນີ້ເລີຍເນາະ ເອົາ ຂະບວນການໃຫຍ່ທີ່ສຸດເນາະ ເອີຍ ກໍຖືວ່າສະບາຍເລີຍ ບາດພີ່ນ້ອງ ມື້ນີ້ກໍເຖິງມື້ເລີກ ມື້ ຢ່າງນີ້ ຢ່າໄປກຸມໄປການອີກ ກໍມາໄດ້ເປັນສົມບູນ ເມືອງໂພນໄຊ ແຂວງຫຼວງພະບາງ ມັນກໍອາພິທີການຈັດບຸນເລີເນາະ ຢ່າງນີ້ກໍອາພິທີການແຫ່ຂະບວນເນາະ ການແຫ່ຂະບວນນີ້ກໍຈະປ້າຍສຳຄັນ ຈາກປ້າຍສຳຄັນກໍຈະຕາງໜ້າໂດຍເຜົ່າແຈ້ ແລ້ວກໍຕາງໜ້າໂດຍເຜົ່າຂະມຸ ແລ້ວກໍຕາງໜ້າໂດຍເຜົ່າມົ້ງເນາະ ປ້າຍສຳຄັນກໍຈະເປັນລາຊາຊົມເຊີຍ ຄຸນປົດມີເດີ ເປັນເຜົ່າຂະມຸ ແລ້ວກໍຄຸນມາກຽງເນາະ ເປັນເຈົ້າໂດຍເຜົ່າມົ້ງ ຢ່າງສຸກເລົາສຸກຍຽມ ດັ່ງນີ້ນະ ມື້ສະກີ້ນີ້ກໍຂໍເຊີນຊວນມາໄດ້ມາພີ່ນ້ອງ ກົມກວດການເຊົາ ກາງເລກທີ່ເຢ ຈາກການນຳຂອງລັດ ກະຖືວ່າຈະຕາງໜ້າການນຳຂອງເມືອງ ຂອງແຂວງ ຖືວ່າກະບັນດາເຖົ້າແກ່ ບັນດາຣີດຂອງ ທີ່ວ່າຂະບວນການທີ່ວ່າແຫ່ນີ້ ກໍຈະອາໂສ ອາຄວາຍ ອາປີຣ ອາບຸດກະດອງ ອາຕະລອຍ ເຄື່ອງຈັບເຄື່ອງ ຣີດຂອງນະຄອນຂະມຸຢູ່ນີ້ ກໍຈະອາກອງຄຣົງ ອາກຸຣັນຢານ ອາພະນົມດິງ ອາປຸງປີປຸງຕອດ ອາທັບເຕົາດາວ ແລ້ວກໍເຊີນຊວນມາໄດ້ມາພີ່ນ້ອງອີກ ກະອຽງກະຊົມກະເຊຍ ລະມື້ສະກີ້ ແລ້ວກໍບັນດາຣີດຂອງໃນເຜົ່າມົ້ງເນາະ ເຜົ່າມົ້ງນີ້ກໍຈາກການປຸງແຄນມົ້ງ ຈາກການຂັບເຈີມຂອງອັນເອກະລັກຂອງເຜົ່າມົ້ງ ແລ້ວກໍພ້ອມນີ້ ກໍເພິ່ນໄດ້ແຫ່ໄກ່ກຸດພິທີ ເລື່ອງເຄື່ອງ ເລື່ອງເຄື່ອງຂອງທີ່ວ່າອີແຫ່ນີ້ກໍປາແຕ່ກາງຕາຍີຕາເຈືອງ ກີ້ແລ້ວເນາະ ເລົ່າບຸນບັນດາເຜົ່າຂະມຸເນາະ ເອົາ ອັນນີ້ນີ້ແມ່ນອັນນາ ຮີດ 12 ຂອງ 14 ຮີດອີຂອງກຽງຂອງເຜົ່າຂະມຸເນາະ ເພິ່ນໄດ້ຫາງຄາກະກຽມ ເປັນ ບໍ່ແມ່ນງ່າຍເນາະ ເປັນເວລາເດືອນໜຶ່ງເພິ່ນວ່າເນາະ ເຕົ້າໂຮມສາມັກຄີ ຄວາມສາມັກຄີປອງດອງ ສືບສານສຳພັນນຳກັນ ຢູ່ໃນສອງຊົນເຜົ່າເນາະ ສາມາດຈັດຫາງຫາກະກຽມໄດ້ ມາມື້ນີ້ ຖືວ່າເປັນງານໃຫຍ່ຂອງບ້ານສົມບູນເນາະ ທີ່ວ່າເປັນລຳເລີດ ປີໜຶ່ງເພິ່ນວ່າຈັດເທື່ອໜຶ່ງເນາະ 2 ປີຈັດເທື່ອໜຶ່ງ ແຕ່ລະປີເພິ່ນຈະຈັດບຸນກະເລີຍຂຶ້ນເປັນອັນຮີດຂອງ ທີ 12 ຂອງ 14 ເນາະ ຂອງບ້ານສົມບູນຂອງພວກເຮົາ ອັນນີ້ແຫຼະເພິ່ນວ່າເປັນຜົນງານອັນຍິ່ງໃຫຍ່ຂອງຊາວບ້ານສົມບູນເນາະ ຖືວ່າປະລະຮີດຂອງປະລະບອງໃຫ້ເຊົາເພິ່ນວ່າເນາະ ເປັນບ້ານທີ່ວ່າເຂັ້ມແຂງ ເປັນບ້ານທີ່ວ່າພັດທະນາ ເປັນຈຸດສຸມທີ່ວ່າຄວາມສຳຄັນ ຄວາມສາມັກຄີ ຄວາມຮັກແພງ ຄວາມຜູກພັນສາມັກຄີ ປອງດອງມິດ ເພື່ອນມິດ ແລະ ສະຫາຍ ບ້ານໃກ້ບ້ານຄຽງເນາະ ຖືວ່າຕິດອັນນັ້ນແໜ້ນ ແໜ້ນແກ່ນເນາະ ຖືວ່າສາມາດຫ້າງຫາກະກຽມໄດ້ມາຮອດມື້ນີ້ເນາະ. ຖ້າວ່າບໍ່ມີພາກລັດຂັ້ນເທິງຊຸກຍູ້ຊ່ວຍເຫຼືອ ກໍບໍ່ສາມາດຈະເຮັດບຸນກະເລີນີ້ຂຶ້ນໄດ້ເນາະ. ສະນັ້ນກະຖືວ່າມື້ນີ້ເປັນມື້ທີ່ສຳຄັນ ມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມຂອງຊາວບ້ານສົມໂພດ. ຕໍ່ໜ້າໄປ ໃຫ້ມັນຄຶກຄື້ມຂຶ້ນຕື່ມເນາະ. ກະຖືວ່າເມືອນອີກເພິ່ນ ເພິ່ນໜຶ່ງບຳເຍາະ ຍັງວ່າພີ່ນ້ອງອີກທາງມືສະກີ ກະຖືວ່າມື ຕຶງຄຶດ ຕຶງຄຶດ ອຶ້ງຕອນສະເໝີ ບາງອາພິທີການຈັດບຸນເລີ ແລ້ວກະເດີກລ້ອງດອງພະເຍືອມ ຖືວ່າອາການນຳຂອງເມືອງ ໂດຍສະເພາະກະເມືອງດ້ານ ຕະຄຳກຽງ ຈອມໂມທໍ ກຳມະການພັກແຂວງ ເລຂາພັກເມືອງເຈົ້າ ເລຂາພັກເມືອງໂພນໄຊອີກ ເພິ່ນກະເພິ່ນໄດ້ໄດ້ລວມກັບພິທີທີ່ເມືອງສະກີ ກະເມື່ອເດີກເລົ່າກາຍລຸກກັນນີ້ຫັ້ນແຫຼະເນາະ ກະພິທີການແຫ່ຂະບວນການຕ່າງໆ ອຳນວຍຈະມາເຝົ້າກະມຸ ຫຼື ເຝົ້າມົ້ງເນາະ ມີແຕ່ການແຕະ ການຟ້ອນ ຟ້ອນລາຍກະບອງ ການພູດສັນຍານ ການປຸງປີລີຕອດທັບດາວດາວ ແລ້ວກະຮອບນີ້ກໍນ້ອງອາກເລື່ອມ ແຕ່ວ່າເອກະລັກນະຄອນກະມຸ ກໍເມືອໂສະ ເມືອຄວາຍ ເຄື່ອງເປັນເລື່ອງເປັນຊຶມ ຖືວ່າທີ່ເຄື່ອງຕາເຮຕາກນາວກາຍນັ້ນແຫຼະ ອາໂສະ ອາຄວາຍ ອາປີຣ ແລ້ວກໍນອກຈາກນີ້ ບັນດາເອກະລັກຮີດຄອງ ພູດສັນຍານ ຈະມອນລຸງ ຈະມອນກະລັງຄລົງ ສາ ກໍຖືວ່າພາຍຫຼັງທີ່ວ່າແຫ່ຂະບວນກັນມາສຳເລັດສິ້ນແລ້ວເນາະ ຖືວ່າບັນດາເຄື່ອງຂອງກໍມາວາງໄວ້ທີ່ວາງສະແດງ ບັນດາເຮືອນເທົ່າຍີເທົ່າເຈືອງແລ້ວ ກໍຊັ້ນກໍຂໍເຊີນຊວນບັນດາພໍ່ແມ່ພີ່ນ້ອງເຮົາເນາະ ປະຈຳທີ່ເນາະ ເພື່ອວ່າພວກເຮົາຈະໄດ້ກ້າວເຂົ້າສູ່ວາລະກອງປະຊຸມເຮົາເນາະ. ກະຖືວ່າຢາກແຈ້ງບັນດາພໍ່ແມ່ພີ່ນ້ອງເຮົາເນາະ ພາຍຫຼັງທີ່ວ່າແຫ່ຂະບວນມາແລ້ວ ກໍໃຫ້ນັ່ງປະຈຳທີ່ເລີຍເນາະ ບໍ່ຢາກໃຫ້ອອກໄປອອກມາເນາະ ມັນຈະຊ້າເວລາຂອງເຮົາ ເພາະຈະໄດ້ສືບຕໍ່ຈັດຕັ້ງປະຕິບັດຕາມວາລະກອງປະຊຸມຂອງເຮົາ. ເອົາ ໂອກາດຕໍ່ໄປນີ້ກໍມອບໃຫ້ທາງຄະນະຈັດຕັ້ງພິທີເນາະ ຮັບຜິດຊອບດຳເນີນການຕໍ່ໄປນີ້. ເອົາ ຫຼັງຈາກພໍ່ແມ່ປະຊາຊົນຂອງພວກເຮົາໄດ້ເຂົ້າປະຈຳທີ່ແລ້ວເນາະ ກະຕໍ່ໄປກະຮຽກເຊີນທາງຄະນະປະທານຂຶ້ນປະຈຳທີ່ເນາະ ແລ້ວກະແຂກຖືກເຊີນທີ່ມາຈາກແຕ່ລະບ້ານເນາະ ແລ້ວກະທີ່ມາຈາກເມືອງເນາະ ທີ່ໄດ້ເຂົ້າຮ່ວມໃນມື້ນີ້ເນາະ ເພາະວ່າເວລາຂອງພວກເຮົາກະມາທັນແລ້ວເນາະ. ທ່ານຕໍ່ໄປກະຮຽກເຊີນທາງຄະນະປະທານເນາະ ຂຶ້ນເມືອປະຈຳທີ່ເນາະ.